ຜັດເຂົ້າ. ອັນນີ້ໂດຍສະໄລ ໂດຍເນຍ. ໂອ້ ເຂົ້ານາ. ຄຸແຕ່ສະໄໝສົງຄາມບໍ່ແມ່ນີ້? ຄຸໂຍມ ຄືເອົາໄມ້ພາງ ໄມ້ເຫ້ຍ ໄມ້ພຸງຕ່າງໆ ມາເຮັດຫຼັງຄາພ້ອມເນາະ. ເພິ່ນມາແຕ່ເອົາແຄມ. ສະບາຍດີ. ໃສ່ກະສອບແບບຊີ້ແຫຼະພີ່ນ້ອງເອີຍເນາະ ໃນການໄປເອົາແຄມກະນີ້ ໃສ່ລົດຈັກກະຊິເມືອເລີຍ. ມາແຕ່ເອົາແຄມ ແມ່ນທັງໝົດເລີຍນະ. ເອົາແຄມໄປຂາຍ. ວາງຂາຍ ມາຂາຍບໍ່ ຫຼືວ່າຫາກໍໄປເອົາ? ຄິດວ່າມາຂາຍຢູ່ນີ້ເລີຍ. ໄປເອົາຢູ່ທາງໃດອີ່ແມ່? ຢູ່ພຸ້ນ. ໂອ້ ເຢິງເນາະ ໄກ. ໃສ່ກະສອບແບບຊີ້ເລີຍນະພີ່ນ້ອງ. ນີ້ແບບນີ້ເລີຍເດ້ ເຕັມກະສອບນີ້. ຈັກໂລນີ້? ປະມານຈັກໂລ? ຜູ້ແບກນີ້ ກະວ່າປະມານຈັກໂລ ຜູ້ແບກນີ້ເນາະ? ໄດ້ຢູ່ປະມານ 100,000. ຫາກະມາແຕ່ເອົາແຄມ ແລ້ວພາກັນມານັ່ງພັກເມື່ອຍຢູ່ນີ້. ເຂົ້າບ້ານໂພນໄຕນີ້. ໂອ້ ບ້ານໂພນໄຕນີ້. ຍ່າງເຂົ້າມາບ້ານ. ອັນນີ້ເອົາລົດຈັກມາຮັບເອົາເລີຍ. ທາງນີ້ຖືຕິບເຂົ້າໄປກິນພ້ອມ ຖືເຂົ້າໄປກິນພ້ອມນີ້ພີ່ນ້ອງ ເຫັນບໍ່? ທຸກຍາກໃຫ້ດູໃຫ້ ກໍຕິດ ເອົາເຂົ້າເອົານ້ຳຖືໄປນຳ. ໄປແຕ່ເຊົ້າພຸ້ນບໍ່ເຈົ້າ? ແມ່ນ. ຈັກໂມງ? ປະມານ 6 ໂມງ 7 ໂມງ. ໂອ້ ເດີນແຕ່ເຊົ້າ. ແມ່ນເບິດເລີຍ ຫາກະລົງມາແຕ່ພູໄດ໋ນີ້ພີ່ນ້ອງ ຍ່າງເອົາ. ຍັງຊິເມື່ອຍ. ຍ່າງເມືອບໍ່ ຫຼືວ່າມີຄົນມາຮັບ? ໂອ້ ມີຄົນມາຮັບ. ໂອ້ ຜົວລາວມາຮັບ. ຜົວບໍ່ໄດ້ໄປເກັບນຳບໍ່? ຜົວບໍ່ໄດ້ໄປ ມີແຕ່ເມຍໄປ. ແມ່ນເລີຍໄປ. ເຂົາພັດໄປ ເຂົາໄປເປັນໝູ່ຫຼາຍຄົນ ມັນມ່ວນເນາະ. ນີ້ ເຂົາໄປຫຼາຍຄົນ ຜູ້ຍິງໃນເຂດນີ້ ເຂົາໄປນຳກັນແຕ່ເຊົ້າ ແລ້ວມັນມ່ວນພີ່ນ້ອງ ໄປເກັບນຳກັນ ມ່ວນ. ມ່ວນຕາມປ່ານະ. ໂອ້ຍ ມ່ວນແບບໜຶ່ງໄດ໋ ມ່ວນກວ່າຢູ່ບ້ານເຮົາໄດ໋. ບ້ານເຮົາບັນຍາກາດນີ້ຊິບໍ່ມີແລ້ວ. ເອົ້າ ອັນນີ້ເພິ່ນຖ້າກັນມາຮັບ ແລ້ວເພິ່ນກໍເມືອແຫຼະພີ່ນ້ອງເອີຍເນາະ. ເອົ້າ ຂອບໃຈເດີແມ່ເດີ ໄປກ່ອນ ເຂົ້າພະບັງໝູ່ແຫຼະ. ຄ່ອຍຄ່ຳຍາມແລງມາແລ້ວພີ່ນ້ອງເອີຍເນາະ. ຕອນນີ້ກໍປະມານ 3 ໂມງແລ້ວເດ້ເນາະ 4 ໂມງແລ້ວ. ງົວຄວາຍຢູ່ທາງເຂດນີ້ນີ້ ເວລາເຂົາເຈົ້າປ່ອຍໄປແຫຼະ ຕອນເຊົ້າມັນໄປ ແລ້ວເວລາກັບມັນຈະມາເອງນະ ເວລາກັບມັນຈະມາເອງພີ່ນ້ອງເອີຍ. ນີ້ແມ່ນເບິດເລີຍ ທຸລະກິດຄອບຄົວພີ່ນ້ອງເນາະ. ທາງເຂດນີ້ຈະເປັນທຸລະກິດຄອບຄົວ ການລ້ຽງງົວລ້ຽງຄວາຍນີ້ຈະເປັນສິນຄ້າປະຈຳຄອບຄົວເຂົາ ຫຼືວ່າເປັນທະນາຄານຄອບຄົວນັ້ນເອງພີ່ນ້ອງເນາະ. ຍາມເຈັບຍາມປ່ວຍ ຍາມມີວຽກມີງານຕ່າງໆ ມີຮີດຄອງຕ່າງໆ ເຂົາກໍມີງົວມີຄວາຍນີ້ແຫຼະພີ່ນ້ອງເອີຍເນາະ. ມັນກຳລັງຊິເມືອນະ. ສຳບາຍດີ ສຳບາຍດີ. ໂອ້ ຜັດເຂົ້າ. ອັນນີ້ໂດຍສະໄລ ໂດຍເນຍ. ໂອ້ ເຂົ້ານາ. ໂອ້ ອັນນີ້ຈະເປັນເຂົ້າ ຂໍຈັບແດ່ເດີ. ອັນນີ້ເປັນເຂົ້ານາເດ້ພີ່ນ້ອງ. ນາຢູ່ໄກບໍ່ນາ? ເຢິງບໍ່ນາ? ພຸ້ນ ນາເຮົາ. ນາເຈົ້າຢູ່ພຸ້ນ. ໂອ້ ແຄມທາງ ແຄມທາງເບື້ອງນັ້ນ. ມີນາເພິ່ນທາງນີ້. ໂດຍເນຍນີ້ຄືເຂົ້ານາ ໂດຍສະໄລນີ້ຄືເຂົ້າໄຮ່ເນາະ. ອັນນີ້ເພິ່ນຜັດເຂົ້າ ກໍຄືເພິ່ນຜັດເອົາເຂົ້າສອບໄວ້ນີ້ ເພິ່ນຊິຖອກເຂົ້າສອບໄວ້. ເອົາ ຖືຊ່ອຍ ເພິ່ນເກັບເອົາຂີ້ອັນແກບອອກພີ່ນ້ອງ ຫຼືວ່າຕົ້ນເຂົ້າອ່ອນໆອອກເນາະ ຕົ້ນເຟືອງອອກນີ້ ເພິ່ນເກັບເອົາໂຕນີ້ອອກນີ້ ເອົາຂີ້ອັນນີ້ອອກ ຜັດ ແລ້ວກໍເກັບເອົາໃສ່ກະສອບໄວ້ ເພື່ອວ່າຈະເອົາມາຕຳບໍ່ທາງນີ້ ຫຼືວ່າຍັງສີແລ້ວ? ຕຳ. ຕຳເອົາ. ໂອ້ ເພິ່ນຍັງຕຳເອົາຢູ່ໃດ໋. ບາງຄອບຄົວກໍມີໂຮງສີ ບາງຄອບຄົວກໍບໍ່ມີເນາະ. ມີໂຮງສີແລ້ວ. ເຈົ້າຍັງບໍ່ທັນມີ. ໂອ້ ເພິ່ນຍັງບໍ່ມີເງິນຊື້. ຄອບຄົວເພິ່ນຍັງບໍ່ມີເງິນ ເວົ້າຊະເນາະ. ລ້ຽງລູກຫຼາຍຄົນ ສ່ວນຊິມີເງິນມາຊື້ໂຮງສີນີ້ກໍຍາກ. ຮັກໄຟຟ້າເຂົ້າແລ້ວເນາະ. ໄຟຟ້າແລ້ວ. ໂອ້ ໄຟຟ້າມີແລ້ວ. ມີ. ຫາກບໍ່ມີໂຮງສີ ໃຊ້ໄຟຟ້າໄປກ່ອນນະ. ເອົາ ເພິ່ນຜັດເຂົ້າພີ່ນ້ອງ ຜັດເຂົ້າໄປພ້ອມ ແລ້ວໄຮ່ແລ້ວສວນ ແລ້ວກໍນີ້ແຫຼະ ຄືໜ້າທີ່ວຽກງານຂອງຜູ້ຍິງໃນຊົນນະບົດນະ. ພີ່ນ້ອງ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງເອີຍ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີນະ ແຕ່ວ່າຊື່ບ້ານເພິ່ນຈະຊື່ວ່າບ້ານລາວພີ່ນ້ອງເນາະ. ໝູ່ບ້ານນີ້ຈະມີລຳທານນ້ອຍໆ ຫຼືວ່າແຫຼ່ງນ້ຳນ້ອຍໆ ພີ່ນ້ອງ ໄຫຼກາຍໜ້າເຮືອນໜ້າຊານເພິ່ນໄດ໋ເນາະ. ເປັນໝູ່ບ້ານພູດອຍຢູ່ສູງພີ່ນ້ອງເນາະ ເປັນໝູ່ບ້ານພູສູງອີກໝູ່ບ້ານໜຶ່ງທີ່ວ່າໜ້າສົນໃຈ. ຕາມບໍລິເວນໃກ້ໆບ້ານເພິ່ນ ໃກ້ໆເຮືອນເພິ່ນຕ່າງໆນີ້ກະຊິມີສວນຜັກນະ ຈະເປັນສວນຜັກກາດ ຜັກຫອມບົວພີ່ນ້ອງ ທາງເຂດນີ້ເນາະ. ເພິ່ນຈະເຮັດສວນຜັກນີ້ໄວ້ໃກ້ກັບເຮືອນກັບຊານພີ່ນ້ອງເນາະ ແລ້ວກໍໃກ້ກັບລຳແມ່ນ້ຳຈັ່ງຊີ້ ແມ່ນ້ຳນ້ອຍຈັ່ງຊີ້ແຫຼະເນາະ. ແມ່ນ້ຳແບບຊີ້ນີ້ໄຫຼຕະຫຼອດປີພີ່ນ້ອງ ອັນນີ້ບໍ່ແມ່ນນ້ຳເປື້ອນເດີ ນ້ຳນີ້ໄຫຼມາແຕ່ຈຸດສຸມພະບັງນະ ນ້ຳມັນພີ່ນ້ອງ. ເປັນລຳນ້ຳນ້ອຍໆທີ່ວ່າຢູ່ຂ້າງໆເຮືອນເພິ່ນ ຂຶ້ນໄປພາກນັ້ນກໍເປັນເຮືອນ ແຕ່ວ່າຖືກຊ່ວງຝົນ ນ້ຳມັນຈະຫຼາຍ ຈະຂຶ້ນສູງຢູ່ໄດ໋ພີ່ນ້ອງເອີຍເນາະ. ພຸ້ນແຫຼະ ຂຶ້ນເກືອບວິດຕາພັງພຸ້ນແຫຼະພີ່ນ້ອງເນາະ. ຮົ້ວສວນເພິ່ນນະ ຮົ້ວສວນເພິ່ນກະຊິປູກຜັກກາດພີ່ນ້ອງ ຜັກຫອມບົວເນາະ ນີ້ ຜັກກາດກັບຜັກຫອມບົວປູກງ່າຍເນາະ ແລ້ວກະຍອດໝາກອຶພີ່ນ້ອງເອີຍ ໝາກແຕງເນາະ ທາງນີ້ເຂົາຈະປູກກັນ. ຮົ້ວສວນເຂົາເຈົ້ານີ້ແບບຄລາສສິກນະ ໄມ້ພາງ ໄມ້ເຮ້ຍເນາະ ເຂົາຈະເອົາມາເຮັດເປັນຮົ້ວແບບຊີ້ເລີຍ ເອົາມາຈາກໄຮ່ຈາກສວນເຂົາໃໝ່ຄັບພີ່ນ້ອງເນາະ ບໍ່ໄດ້ຊື້. ມະນຸດຊິຍ່າງຂ້າມຂຶ້ນໄປພຸ້ນແຫຼະພີ່ນ້ອງເອີຍ. ເອົາ ຍ່າງຂຶ້ນມາທາງພີ້ພີ່ນ້ອງເນາະ. ເຮືອນຊານຢູ່ທາງເຂດນີ້ນີ້ຈະເປັນເຮືອນຊົນເຜົ່າບຣູ ຊົນເຜົ່າຕຣີນະ ເປັນເຮືອນດັ້ງເດີມ ແຕ່ວ່າມາໃນປັດຈຸບັນນີ້ກໍຍັງມີຄືເກົ່າພີ່ນ້ອງ. ນີ້ ເຮືອນຊານເພິ່ນນີ້ແມ່ນເລີຍນະ ເຮືອນແບບນີ້ ເພິ່ນຈະເຮັດມາດ້ວຍໄມ້ເຮ້ຍໄມ້ພາງພີ່ນ້ອງເນາະ ໄມ້ຄາງໄມ້ຄືຕ່າງໆນີ້ ເອົາໄມ້ຢາງບົງນະ ຕົວນີ້ຈະເປັນໄມ້ຢາງບົງ ກະພາງ ທາງບ້ານເຮົາຮ້ອງວ່າກະຕ່າພີ່ນ້ອງເນາະ. ກະພາງນີ້ເຂົາເຈົ້າ ຍາມແລງໆ ຜູ້ຍິງເຂົາຈະມັດໃສ່ແອວເນາະ ເອົາໄປຫາຢູ່ຫາກິນນະ. ເຮືອນຊານເພິ່ນຢູ່ຕາມລຳນ້ຳເລີຍນະ ເຮືອນຊານເພິ່ນນີ້ ລຳນ້ຳຈະໄຫຼຜ່ານໝູ່ບ້ານໄປ ເປັນແມ່ນ້ຳນ້ອຍໆ ລຳນ້ຳນ້ອຍໆນັ້ນເອງ. ຕາມບໍລິເວນເຮືອນ ໂອ້ ສວນໝາກນັດເພິ່ນ ໝາກນັດໝາກເມເນາະ ນີ້. ແຕ່ວ່າຊ່ວງນີ້ມັນບໍ່ໄດ້ເກີດພີ່ນ້ອງເນາະ ປະມານເດືອນ ໂອ້ ບໍ່ໜ່ວຍບໍ່ຈື່ຄືກັນ ເດືອນ ບໍ່ແມ່ນມັນໝົດແລ້ວເນາະພີ່ນ້ອງເນາະ ມັນໝົດແລ້ວ. ສຳບາຍດີ ບ້ານຊວນນີ້ແມ່ເອີຍ ໜຶ້ງເຂົ້າ ໂອ້ ອັນນີ້ໂດຍສະໄລ ອັນນີ້ເຂົ້າໄຮ່ໄດ໋ນີ້ ເຂົ້າໄຮ່ ອັນນີ້ບ້ານລາວເດ້ ບ້ານລາວເປັນໝູ່ບ້ານທີ່ວ່າຫ່າງຈາກເມືອງເຊໂປນນີ້ປະມານ 40 ກິໂລ. ອັນນີ້ຄືເພິ່ນກຳລັງໜຶ້ງເຂົ້າ ອັນນີ້ເປັນເຂົ້າໄຮ່ເພິ່ນ ອຸ່ນເຂົ້າເຢັນເນາະ ກິນບໍ່ໝົດລະອຸ່ນເອົາ. ເຢິງບໍ່ ເຮັດໄຮ່ນີ້ເຢິງບໍ່? ເຈົ້າ ແຊະ ໂອ້ ໃກ້ໆ ບໍ່ໄກປານໃດເພິ່ນວ່າ. ບາງຄົນກໍມີນາ ບາງຄົນກໍມີໄຮ່ເນາະ ບາງຄົນກໍໂດຍເນຍ ບາງຄົນກໍ ເຮືອນແມ່ເພິ່ນນີ້ໃຊ້ເຄື່ອງສີແຫຼະ ເປັນເຄື່ອງສີຂາວ ບໍ່ໄດ້ຕຳແຫຼະທາງນີ້ເນາະ. ບາງຫຼັງຄາເຮືອນບໍ່ມີເງິນກະຕຳເອົາເນາະ. ອັນນີ້ຄົກແຕ່ສະໄໝສົງຄາມ ບໍ່ແມ່ນ ບໍ່ແມ່ນຄົກພີ່ນ້ອງ ຄຸ ຄຸແຕ່ສະໄໝສົງຄາມບໍ່ແມ່ນີ້? ຄຸໂຍມ ໄດ້ 60-70 ປີແລ້ວໄດ໋ນີ້ ຄຸອັນນີ້ພີ່ນ້ອງເອີຍ ຄຸໂຍມ ຄຸໂຍມ. ບ້ານເຮົານີ້ບໍ່ມີແລ້ວ ຄຸອັນນີ້ ນີ້ ອັນນີ້ກໍຄຸໂຍມອັນນີ້ ເຄື່ອງແຕ່ສະໄໝສົງຄາມນະ. ອັນນີ້ເຮືອນແມ່ເພິ່ນ ໂອ້ ເພິ່ນກຳລັງຊິໜຶ້ງເຂົ້າ ຂີ້ຕາໄຟກ້ອງຕະຫຼາກເລີຍເນາະ. ເຮີ້ຍ ຂີ້ຕາໄຟເພິ່ນພີ່ນ້ອງ ຢູ່ກ້ອງຕະຫຼາກເດີ ແຕ່ວ່າເພິ່ນຈະເອົາອັນຫຍັງອ້ອມໄວ້ໝົດໃດ ກັນ ຂໍເຂົ້າໄປນີ້ເດີແມ່ເດີ. ໂດຍ ເອົາ ເພິ່ນໜຶ້ງເຂົ້າ ນີ້ ອັນນີ້ກໍຄື ນີ້ເຫັນບໍ່ ຂີ້ຕາໄຟເພິ່ນກໍຢູ່ນີ້ແຫຼະພີ່ນ້ອງ ໜຶ້ງເຂົ້າຢູ່ນີ້ເລີຍນີ້ເນາະ ແຕ່ງຢູ່ແຕ່ງກິນຢູ່ນີ້. ໂອ້ ໂອ້ ແຕ່ງກິນຢູ່ເທິງເຮືອນ. ແຕ່ໜຶ້ງເຂົ້າຢູ່ນີ້ຊື່ໆ. ໂອ້ ກາງເວັນແຫຼະລົງມາໜຶ້ງຢູ່ນີ້ພີ່ນ້ອງ. ກາງຄືນຄ່ຳຄືນແລ້ວເຂົາບໍ່ໄດ້ລົງມາໄດ້ ເຂົາເຖິງຢູ່ເທິງເຮືອນໝົດນະ. ທາງເຂດນີ້ມັນເປັນປ່າ ໃກ້ປ່າໃກ້ດົງແດ່ ເພິ່ນກໍຢ້ານເນາະ. ອັນນີ້ເຄື່ອງຫາຢູ່ຫາກິນເພິ່ນ. ທາງນີ້ຮ້ອງຫຍັງແມ່ ທາງນີ້ກະຕ່ານີ້ ກະພາງບໍ່? ອາຍັງ ອາຍັງ. ໂອ້ ຮ້ອງວ່າອາຍັງ ອາຍັງ ມີອາຍັງອາດື ມັດໃສ່ແອວ ໄປຫາຢູ່ຫາກິນຕາມລຳແມ່ນ້ຳນະ. ຂອບໃຈເດີແມ່ເດີ. ອັນນີ້ຄືເລົ້າເນາະແມ່ເນາະ. ອັນນີ້ຈະເປັນເລົ້າເຂົ້າເຂົາພີ່ນ້ອງເນາະ ຈະເປັນເລົ້າເຂົ້ານະ ນີ້ ຈະເປັນເລົ້າເຂົ້າ. ໂອ້ ອັນນີ້ຄືດອກຢາສູບພີ່ນ້ອງເອີຍເນາະ ຄືດອກຢາສູບເດ້. ເພິ່ນກ້າໄວ້ ປີໜ້າຮອດຊ່ວງລະດູປູກແລ້ວ ເພິ່ນກໍໄປປູກໄດ໋. ຊ່ວງນີ້ມັນແກ່ແລ້ວແຫຼະພີ່ນ້ອງ ທາງນີ້ເຂົາເກັບກ່ຽວມາແລ້ວ. ອັນນີ້ຄືຢາສູບ ຄືພືດຢາສູບນີ້ ເຂົາຈະເອົາໄວ້ສູບເອງພີ່ນ້ອງ. ທາງເຂດນີ້ຈະບໍ່ຄ່ອຍໄດ້ຂາຍ ດົນໆຈຶ່ງໄດ້ຂາຍເທື່ອໜຶ່ງ ເອົາຕາກແຫ້ງໄວ້. ນີ້ເຫັນບໍ່? ອັນນີ້ຈະເປັນເຮືອນເດີ ອັນນັ້ນຈະເປັນເລົ້າ ເປັນເລົ້າໄດ໋ພີ່ນ້ອງເນາະ. ຄົນເຂດນີ້ເຖິງວ່າຈະສ້າງຄອບຄົວໃໝ່ ແຕ່ວ່າເຂົາຈະບໍ່ໄດ້ຢູ່ນຳພໍ່ນຳແມ່ເຂົາເຈົ້າ ເຂົາຈະມາເຮັດເຮືອນຫຼັງນ້ອຍໆແບບທີ່ຢູ່ສາກ່ອນ. ຫຼັງຈາກມີເງິນມີຄຳແລ້ວ ເຂົາກະເຮັດເຮືອນຫຼັງໃໝ່. ແຕ່ວ່າເລົ້າເຂົ້າເຂົາຕ້ອງມີໄດ໋ພີ່ນ້ອງ ຖ້າວ່າເຂົາອອກຈາກພໍ່ຈາກແມ່ເຂົາກໍຄືແບບຊີ້ນີ້. ອັນນີ້ເລົ້າເຂົ້າຂອງພໍ່ຂອງແມ່ເນາະ ເປັນເລົ້າເຂົ້າເກົ່າ ຍຸງຂ້າວຫັ້ນນະພີ່ນ້ອງເນາະ. ອັນນີ້ຈະເປັນເລົ້າເຂົ້າໂຕໃໝ່ທີ່ວ່າເຂົາເຈົ້າເຮັດຂຶ້ນມາ ເພາະວ່າເຂົາເຈົ້າສ້າງຄອບຄົວໃໝ່ ເຂົາຕ້ອງມີເລົ້າເຂົ້າເປັນຂອງຕົວເອງ. ອັນນີ້ກໍຄືຄົກສາກຕ່າງໆ ຫຼືວ່າເຄື່ອງສີເຂົ້າບູຮານພີ່ນ້ອງເນາະ ຂອງຊາວບ້ານເຂົາເຈົ້າ. ນີ້ບໍລິເວນນີ້ເຂົາຈະມາຕຳເຂົ້າຍາມແລງຍາມເຊົ້າ ເຮົາຈະເຫັນຊາວບ້ານເຂົາມາຕຳເຂົ້າ. ອັນນີ້ຄືເລົ້າເຂົ້າເຂົາເດີ ນີ້ເຫັນບໍ່? ໄມ້ເຮ້ຍ ໄມ້ພາງ ໄມ້ພຸງ ເອົາມາເຮັດນະ ຈາກໄຮ່ຈາກສວນ. ສຳບາຍດີ. ໂຮມ ໄປເດີ ອາບນ້ຳ ຊັກເຄື່ອງ. ອ້າຍເພິ່ນກຳລັງຊັກເຄື່ອງ. ອັນນີ້ຄືນ້ຳບາດານ ໂຄງການມາຊ່ວຍເຫຼືອ ໃຊ້ໄດ້ປົກກະຕິບໍ່ອ້າຍ? ໂອ້ ອັນນີ້ມີຈັກອັນຢູ່ໃນບ້ານນີ້? ມີໜ່ວຍດຽວນີ້ບໍ່? ໂອ້ ໃຊ້ນຳກັນຢູ່ນີ້ເລີຍ. ໃຊ້ໄດ້ໝົດປີເລີຍ ນ້ຳນີ້ມີໝົດປີ. ໂອ້ ນີ້ເຫັນບໍ່? ນ້ຳໃສສະອາດພີ່ນ້ອງ ນ້ຳບາດານໄດ໋. ອັນນີ້ຈັກແມັດເພິ່ນຂຸດລົງໄປນີ້? 30 ແມັດ. ໂອ້ ຂະໜາດຢູ່ພູດອຍຍັງໄດ້ 30 ແມັດເນາະ. ບ້ານເຮົານີ້ 30 ແມັດນີ້ ບາງໝ່ອງບໍ່ມີຮອດນ້ຳ ແຕ່ວ່າບ້ານເພິ່ນນີ້ ໝ່ອງນີ້ມີນ້ຳ 30 ແມັດພີ່ນ້ອງ ເປັນນ້ຳໃສສະອາດແບບນີ້ແຫຼະ. ນີ້ເຫັນບໍ່? ນ້ຳທາງນີ້ແມ່ນນ້ຳໄຫຼຜ່ານຫີນຜ່ານພູ ມັນຈະໃສແບບຊີ້ ບໍ່ຄືທາງເຂດເມືອງເຮົາ ມີແຕ່ຊາຍ ຜ່ານຊາຍແລ້ວມີຂີ້ດິນມີຫຍັງຂຶ້ນມາພ້ອມ ເວລາເປີດໃຊ້ເນາະ. ນີ້ ໂຄງການຮ່ວມໃຈສາຍໃຍໂລມາຄຳ ພີ່ນ້ອງ ເພິ່ນເຂົ້າມາຊ່ວຍເຫຼືອເຮັດ ໂອ້ ນ້ຳບາດານໃຫ້ ວັນທີ 23 ເດືອນ 7 2023 ໄດ້ 3 ປີນີ້ແລ້ວເນາະ. ເອົາ ກໍຕ້ອງຂໍຂອບອົກຂອບໃຈເພິ່ນແຫຼະ ທີ່ວ່າເພິ່ນເຂົ້າມາຊ່ວຍເຫຼືອຊາວບ້ານເຂົາ ໃຫ້ພໍມີນ້ຳໃຊ້ນະ. ໂອ້ ສຳບາຍດີ. ໂອ້ ຕົ້ມນ້ຳພ້ອມ ຕົ້ມນ້ຳຮ້ອນ ອາກາດໜາວ ຕົ້ມນ້ຳຮ້ອນກິນ. ມາກິນໄດ້ ມັນຕາຍ ຫຼາຍ. ຂ້າພະຍາດເນາະ. ຕົ້ມຂ້າພະຍາດ. ອີ່ພໍ່ຊິໄປໃສນີ້? ມານີ້. ມາຫຼິ້ນນີ້. ຫຼານ ພີ່ນ້ອງເຮົາ ພີ່ນ້ອງກັນ. ອີ່ພໍ່ນີ້ສານຫຍັງອັນນີ້? ສານລົກ ລົກໄກ່ ລົກໄກ່. ໂອ້ ໄວ້ຂັງໄກ່. ນີ້ຄອກໄກ່ຢູ່ໃນຊົນນະບົດເຮົາເປັນແບບນີ້ໄດ໋. ເຮົາຈະບໍ່ໄດ້ເຮັດຄອກອັນສຳເລັດຮູບຄືຢູ່ອັນທາງໃນເມືອງໄດ໋ພີ່ນ້ອງ ຄອກງາມໆ ແຕ່ວ່າຄອກແບບຊີ້ເພິ່ນສານເອງນະ ສານເອງໃຊ້ເອງ ເອົາໄວ້ຂັງໄກ່ເພິ່ນວ່າ ເອົາໄວ້ໃຫ້ໄກ່ຟັກໄຂ່ຕ່າງໆ ກະຄອກໂຕນີ້ ຈະບໍ່ແມ່ນຄອກໃຫຍ່ ແຕ່ຈະເປັນຄອກນ້ອຍໆແບບຊີ້ເນາະ. ສະແງດເນາະທາງນີ້ເນາະ. ໂອ້ ລູກໆຫຼານໆນີ້ ມື້ນີ້ພັກໂຮງຮຽນ ບໍ່ໄດ້ໄປໂຮງຮ່ຳໂຮງຮຽນເນາະ. ອີ່ພໍ່ສູບຫືດໄປພ້ອມ ເຮັດຫັດຖະກຳໄປພ້ອມ. ແມ່ນນະ. ຫືດນີ້ຄືຢາສູບທີ່ວ່າເພິ່ນປູກເອງເນາະ ອີ່ພໍ່ເນາະ. ສູບເອງນະ ສູ ສູບເອງ ປູກເອງ ບໍ່ໄດ້ໃຊ້ ບໍ່ໄດ້ສູບຢາສູບອັນທັນສະໄໝຄືບ້ານເຮົາ. ເປັນຢາສູບອັນຊາວບ້ານເຂົາເຈົ້າເອງນະ ຕອນນີ້ ນີ້. ໂອ້ ອັນນີ້ຄືຄອກໄກ່ ຊຸມຂັງໄກ່ເພິ່ນ. ແລ້ວ ແລ້ວ ໃຫ້ຜູ້ນີ້ເຮັດຕໍ່ເພິ່ນວ່າເດ້. ແລ້ວ ແລ້ວເນາະ ນີ້ມີແຕ່ຫັກລົງເນາະ. ຫັກລົງ. ອ້າວ ເຮັດເລີຍເຮີ້ຍ. ແຂງມັນແຫຼະນີ້ນະ. ແຂງ. ອັນນີ້ນີ້ ຄົນລຸ້ນໃໝ່ນີ້ບໍ່ຢາກເປັນແລ້ວເດ້ເນາະ. ມີແຕ່ຄົນລຸ້ນເກົ່າເທົ່ານັ້ນເດ້ພີ່ນ້ອງເອີຍ ທີ່ເປັນໄດ້ໂຕນີ້ເດີ. ລຸ້ນໃໝ່ນີ້ຫາຍາກແລ້ວ ທີ່ວ່າຈະເຮັດແບບຊີ້ໄດ້. ເຂົາຫຼິ້ນໂທລະສັບແດ່ ແມ່ນ ບາງຄົນກໍໄປຮຽນຂັບລົດແດ່ ໄປຫາຮັບຈ້າງເຮັດວຽກແດ່ ກໍເລີຍວ່າຫຼົງລືມໄປ. ບໍ່ເປັນຊານເນາະ. ບໍ່ເປັນຊານແລ້ວ. ທັນສະໄໝ. ຍຸກຄົນທີ່ໄດ້ອາຍຸ 60 70 ປີນີ້ຍັງເກັ່ງເລື່ອງອັນນີ້ ເພາະວ່າສະໄໝແຕ່ກີ້ບໍ່ມີໂທລະສັບ ບໍ່ມີເຄື່ອງທັນສະໄໝ. ຖ້າວ່າເຮັດກໍເຮັດແຕ່ອັນນີ້ແຫຼະ ຢູ່ເຮືອນຢູ່ຊານ ຈົນເກັ່ງເນາະ. ສານຕິບເຂົ້າ ສານກະໂຕກເນາະພໍ່ເນາະ. ທາງນີ້ ໂອ້ ເປັນໝົດແມ່ນບໍ່? ລຸງນີ້ເປັນ. ລົມພັດ ເພິ່ນເຮັດລົມພັດ ໄມ້ກະດົງພັດ. ນີ້ ກະດົງພັດກໍເຮັດເປັນນະ ກະໂຕກກະດົງພັດ. ໄມ້ນີ້ເອົາມາແຕ່ຮົ້ວແຕ່ສວນ ໄມ້ພາງບໍ່ນີ້? ໄມ້ພາງ. ໂອ້ ໄມ້ພາງ ໄມ້ພາງ ທຳມະຊາດ. ບໍ່ອຶດເນາະ ທາງນີ້ເນາະ ຍັງຫຼາຍ ບໍ່ອຶດ ຍັງຫຼາຍພີ່ນ້ອງເອີຍ. ທາງບ້ານເຮົານີ້ຖ້າຊື້ນີ້ ໂອ້ ເສຍເປັນເງິນໝົດນະ. ບ້ານເຈົ້າຫັ້ນ ໃນເມືອງ ແມ່ນ ມີແຕ່ໄມ້ສັງໄພບ້ານ. ໄມ້ບ້ານຫັ້ນ ສານ ສານຍາກ ແຕ່ວ່າມັນຕ້ອງໄດ້ຈັກດົນເນາະ ມັນໜາ. ໜາ. ໂອ້ຍ ໄມ້ບ້ານ ແຕ່ວ່າມັນທົນໂລດນະພີ່ນ້ອງ ແຕ່ວ່າໃຊ້ເວລາສານ. ໂອ້ ເກັບຂອບມັນບັດນີ້. ໂອ້ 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 ຂອບໃຈເດີພໍ່ເດີ. ໂດຍ ໂດຍ ເຫັນບໍ່ ອັນນີ້ຄືເຮືອນເພິ່ນເດີພີ່ນ້ອງ ບໍ່ແມ່ນເລົ້າເຂົ້ານະໂຕນີ້. ອັນນີ້ຈະເປັນເຮືອນນະ ເຮືອນຢູ່ເຮືອນອາໄສແຫຼະພີ່ນ້ອງ ເປັນເຮືອນຍຸກເກົ່າ. ແຕ່ສະໄໝກ່ອນຄົນໃນເຂດນີ້ນີ້ ເຂົາເຮັດເຮືອນເຮັດຊານນີ້ ເຂົາຈະເຮັດແບບຊີ້ພີ່ນ້ອງເນາະ ຄືເອົາໄມ້ພາງ ໄມ້ເຫ້ຍ ໄມ້ພຸງຕ່າງໆ ມາເຮັດຫຼັງຄາພ້ອມເນາະ ແລ້ວກໍມາເຮັດເຮືອນເປັນຝາກະແຕະຕ່າງໆ ພີ່ນ້ອງ ກໍແບບນີ້ນະ. ຢູ່ຂ້າງໆເຮືອນນີ້ເຂົາກໍຊິມີຫວ່າງຕຳເຂົ້າ ຜັດເຂົ້າຕ່າງໆ. ອັນນີ້ກໍຄືຄົກຄືສາກເນາະ ເຄື່ອງສີເຂົ້າບູຮານຕ່າງໆ. ອັນນີ້ຄືກະຕາດຜັດເຂົ້າເຂົາພີ່ນ້ອງນີ້. ອັນນີ້ຄືກະໂຕກ ເຫັນບໍ່? ກະໂຕກນີ້ແຕ່ສະໄໝກ່ອນແລ້ວນີ້ ແຕ່ດົນແລ້ວນີ້ພຸ້ນ ຈົນແດງເລີຍ ເພິ່ນຄ້າງໄຟໄວ້ ຄ້າງໄຟໄວ້ຈົນແດງເນາະ ກະໂຕກເນາະ. ກະໂຕກ ແລ້ວກໍຜັດ ຜັດເຂົ້າ ຜັດເຂົ້າ. ນີ້ ຜັດເຂົ້າ ໂຕນີ້ຈັກປີແລ້ວນີ້ ໂຕແດງໆນີ້ ນີ້ໂຕນີ້ເຈົ້າຈັບນີ້ ນີ້ ໂຕນີ້ຈັກປີແລ້ວ ເຈົ້າໃຊ້ ນີ້? ເປັນນຳມາ 2 ປີ. ເຮັດເອງບໍ່ນີ້? ສານເອງ. ໂອ້ ເພິ່ນສານເອງເພິ່ນພີ່ນ້ອງ ສານເອງອະເນາະ. ນີ້ ຕຳເຂົ້າ ຕຳຢູ່ນີ້ບໍ່? ຕຳນີ້. ຕຳເຂົ້າຢູ່ນີ້ ຕຳເຂົ້າຢູ່ນີ້ ນີ້ ຕຳນີ້ ນີ້ ຕະຫຼອດ ມີສາກ ມີຄົກພີ່ນ້ອງ ເຮັດມາຈາກໄມ້ນະ. ເນາະ ຕຳເຂົ້ານີ້ ຕອນແລງກໍຕຳເນາະ ຕອນເຊົ້າກໍຕຳ ຕຳຕະຫຼອດເລີຍ. ຫາເງິນໄດ້ແລ້ວຈຶ່ງຊື້ບັດນີ້ ຊື້ອັນນັ້ນ ຊື້ເຄື່ອງສີເຂົ້າ. ບໍ່ມີເງິນລູກ ຍັງບໍ່ມີເງິນບໍ່ມີຄຳ. ອັນນີ້ແຫຼະພີ່ນ້ອງ ໃນຄົນໃນເຂດຊົນນະບົດເຮົາກໍຊິປະມານນີ້ເນາະ. ຂອບອົກຂອບໃຈເດີ. ໂດຍ ໂດຍ. ອ້າວ ພີ່ນ້ອງ ຍ່າງເລາະໆເບິ່ງໝູ່ບ້ານເພິ່ນ ໝູ່ບ້ານເພິ່ນກໍເປັນໝູ່ບ້ານໜຶ່ງທີ່ວ່າໜ້າສົນໃຈນະ ເພາະວ່າໝູ່ບ້ານນີ້ຈະປຸກຢູ່ໃນພູເດ້ພີ່ນ້ອງເອີຍເນາະ. ຢູ່ເທິງພຸ້ນກໍມີເຮືອນ ຢູ່ລຸ່ມລົງໄປນີ້ກໍເປັນເຮືອນຄົນອີກພີ່ນ້ອງເນາະ. ຫຍັບລົງໄປເລື້ອຍໆ ເລື້ອຍໆນະ ເປັນພູລົງໄປ ປຸກຕາມຕີນພູ ປຸກອັນເທິງຫົວພູພີ່ນ້ອງເອີຍເນາະ. ພຸ້ນ ເຮືອນຊານຢູ່ເທິງກໍມີຫຼາຍຫຼັງເຕີບ ເຮືອນຊານຢູ່ເທິງກະ ບາງເທື່ອບ່າວໂນດອາດຈະບໍ່ໄດ້ຂຶ້ນໄປພາພໍ່ແມ່ພີ່ນ້ອງໄປເບິ່ງເນາະ ອາດຈະຍ່າງເລາະໆແບບຊີ້ແຫຼະພີ່ນ້ອງ. ພຸ້ນ ອີ່ແມ່ນີ້ກໍແບກໄມ້ມາພ້ອມ ໄປໂຮມເດີມາແຕ່ສວນ ໄປເດີແລ້ວກໍແບກໄມ້ມານຳເນາະ. ໂອ້ ນີ້ເດ້ ໜ້າທີ່ຂອງຜູ້ຍິງໃນຊົນນະບົດພີ່ນ້ອງເອີຍ ໃນຊົນເຜົ່າ. ຄົນຍຸກກ່ອນຈະເປັນແບບນີ້ແຫຼະ ເວລາໄປນີ້ ຖືພ້າຖືມີດໄປນຳ ຖືຂອງກິນໄປນຳ ຖືນ້ຳໄປນຳ ບັດຂາກັບເຂົາກໍຖືໄມ້ແບບຊີ້ມາພ້ອມນະ. ເຮືອນເພິ່ນນີ້ຈະເປັນເຮືອນໄມ້ນະພີ່ນ້ອງ ເຮືອນໄມ້ທັງໝົດນະເນາະ. ເຮືອນເພິ່ນຢູ່ໃນເຂດນີ້ ບາງຫຼັງຄາກໍເປັນເຮືອນໄມ້ ບາງຫຼັງຄາກໍເປັນເຮືອນຝາກະແຕະພີ່ນ້ອງເອີຍເນາະ. ນີ້ຄືເຫັນພີ່ນ້ອງເນາະ ຍາມແລງໆມານີ້ກໍມີກິດຈະກຳຫຼາຍເດ້ ຢູ່ໃນໝູ່ບ້ານເຂົາເຈົ້າເນາະ. ເປັນໝູ່ບ້ານທີ່ວ່າຄັກໄປອີກໝູ່ບ້ານໜຶ່ງພີ່ນ້ອງເນາະ ເພາະວ່າໝູ່ບ້ານນີ້ຈະປຸກລຽບຕາມຫົວພູ ແລ້ວກໍຕີນພູໄປເນາະ. ເປັນໝູ່ບ້ານປະມານ 40 ຫຼັງຄາເຮືອນພີ່ນ້ອງເນາະ. ເຮືອນເພິ່ນນີ້ຢູ່ສູງຂະໜາດເລີຍນະ ແມ່ເພິ່ນນີ້ຜັດເຂົ້າໄປພ້ອມ. ໂອ້ ພັດເຂົ້າຢູ່ເທິງພຸ້ນພີ່ນ້ອງເນາະ. ເປັນເຮືອນໃໝ່ແລ້ວທາງເນາະ ເຮືອນໃໝ່ແດ່ ເຮືອນອັນນັ້ນ ອັນນັ້ນແດ່ພີ່ນ້ອງເອີຍ ເຮືອນຜ້າກະແຕະແດ່ເນາະ. ໂອ້ ອັນນີ້ໂດຍເນຍເນາະແມ່ ໂດຍເນຍບໍ່? ໂດຍສະໄລ ໂດຍສະໄລ. ໂອ້ ເຂົ້າໄຮ່ ເພິ່ນວ່າບໍ່ມີເຂົ້ານາ ເຂົ້າໄຮ່ ເພິ່ນວ່າໄດ້ຕະເບີນນະ ເພິ່ນວ່ານະ. ຕະເບີນນີ້ຄືບໍ່ມີເນາະພໍ່ເນາະ. ມີແຕ່ເຂົ້າໄຮ່ ອີ່ແມ່ເພິ່ນພັດກາບມັນອອກ ນີ້ ພັດກາບມັນອອກແລ້ວ ແລ້ວກະເອົາໄປຕຳເນາະ ໄປຕຳເອົາໄປສີ. ຕຳ. ອັນໃດ ໜ້າທີ່ເພິ່ນ ໂອ້ ພຸ້ນ ກາງຄືນມາລະໜາວທາງນີ້ ກາງເວັນມາລະຮ້ອນເນາະ. ເລີ່ມໜາວແລ້ວເດ້ພີ່ນ້ອງເອີຍ ອາກາດຄ່ອຍຄ່ຳຍາມແລງມາເລີ່ມໜາວແລ້ວເນາະ. ສະບາຍດີອີ່ພໍ່. ໂອ້ຍ ທາງນີ້ກະເຮັດແຄມ ລະດູການແຄມ ເກັບແຄມໄປຂາຍນະ. ອັນນີ້ຄືລະດູການແຄມ ແຄມກໍຄືໄມ້ກວາດໄມ້ຟອຍ ຍອດໄມ້ກວາດໄມ້ຟອຍ. ເຮັດໄມ້ຟອຍກໍໄດ້. ເອົາຂາຍໃຫ້ຫວຽດນາມ ຂາຍໃຫ້ພໍ່ຄ້າຄົນກາງຄົນລາວເຮົາພີ່ນ້ອງ. ແມ່ນແຫຼະ. ໂລເທົ່າໃດແລ້ວພໍ່ເອີຍ ຂາຍດຽວນີ້? ໂລ 14,000. ໂອ້ ທາງນີ້ 14,000 ເນາະ ຕ່າງແຫ້ງເນາະ. ບໍ່ໄດ້ບໍ່ 17 18? ບໍ່ໄດ້ຊະ. ໂອ້ ມັນຫຼາຍເລີຍເນາະ. ມັນຫຼາຍ. ໄປຕໍ່ຢູ່ໄດ້ເອີຍ. ຖ້າວ່າເອົາໄປຂາຍຢູ່ຫວ່າງໂຮງງານເຂົາເຈົ້າຮັບອີ່ຫຼີນັ້ນໄດ້ພີ່ນ້ອງເອີຍ 20,000 ເນາະ. ໄດ້ເອີຍມັນ. ແຕ່ວ່າອັນນີ້ເພິ່ນຂາຍຢູ່ເຮືອນເພິ່ນ ເພິ່ນບໍ່ມີລົດໃຫຍ່ໄປ ເພິ່ນກໍຂາຍຢູ່ເຮືອນນີ້ແຫຼະເນາະ. ເອົາອັນໂລໜຶ່ງ 14,000 15,000 ກໍພໍແລ້ວເພິ່ນວ່າໄດ໋. ພໍແລ້ວ. ເຮັດແລ້ວກໍໄປ ເຮັດອັນນີ້ແລ້ວ ແລ້ວກໍໄປເກັບໃໝ່ບໍ່? ເຮັດແລ້ວກໍມັດໆ ຕາກແດດ ຕາກແດດແລ້ວກໍໄປເກັບອັນນີ້. ເກັບໄປ. ໂອ້ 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 ເອົາ ນີ້ຄືໜ້າທີ່ວຽກງານຂອງເພິ່ນໄດ໋ເນາະ. ຕາກເຕັມເຮືອນນີ້ກໍແມ່ນໝົດແຫຼະ ແຄມທັງໝົດເລີຍພີ່ນ້ອງເນາະ. ເອົາ ລູກຂໍຍ່າງເລາະບ້ານນີ້ເດີ ໄປເດີ. ໄປເລີຍ. ໂດຍ ໂດຍ ໂດຍ. ໂຊກໝານ ໂຊກໝານ. ໂດຍ ໂດຍ ຄືກັນ ໂຊກໝານລ່ຳລວຍ. ລ່ຳລວຍ. ເອົາ ໂອ້ ທາງນີ້ເພິ່ນໃຊ້ລົດໄຖຄູໂບຕ້າ. ອັນນີ້ຄືລົດໄຖ ລົດໄຖໄທເດີພີ່ນ້ອງເນາະ ລົດໄຖຢູ່ຝັ່ງໄທນະ. ນີ້ຈະເປັນຂອງຄູໂບຕ້າແດ່ ຈະເປັນຂອງອັນນັ້ນແດ່ເນາະ ແຕ່ວ່າຈະເປັນຂອງໄທນີ້. ສະບາຍດີ. ໂດຍ ໂດຍ ຕາມສະບາຍ ຕາມສະບາຍ ຖ່າຍຄລິບຊື່ໆ ເພິ່ນນອນຢູ່ ລົບກວນເພິ່ນຊ້ຳ. ໂອ້ ເພິ່ນຈະໃຊ້ລົດໄຖໄທນະ ລົດໄຖນາເດີນຕາມ ແມ່ນບໍ່ພີ່ນ້ອງເນາະ? ຈະເປັນຂອງໄທໂຕນີ້ ແຕ່ບໍ່ແມ່ນຄູໂບຕ້າ ແຕ່ເປັນຂອງໄທນະ. ກາຊ້າງ ຊ້າງເພັດພີ່ນ້ອງ. ໂອ້ ຄັກໆ ຖືວ່າຄັກ. ການຂົນສົ່ງທາງນີ້ທາງຍາກເນາະ ຕ້ອງໃຊ້ລົດອັນນີ້. ໂດຍ ໂດຍ ເອົາຕາມສະບາຍ ຕາມສະບາຍ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານພູດອຍນະ ປຸກເຮືອນຕາມຕີນພູໄປແບບຊີ້ແຫຼະພີ່ນ້ອງເນາະ. ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍນະ ພຸ້ນ ຕ້ອງໄດ້ຂຸດເປີຍພູລົງພີ່ນ້ອງເນາະ ໃຫ້ມັນພຽງສາກ່ອນແຫຼະ ເຂົາຈຶ່ງອັນນັ້ນ ເຂົາຈຶ່ງເຮັດເຮືອນໄດ້. ຊ່ວງນີ້ກໍເປັນຊ່ວງແຄມ ຖ້າວ່າເຮົາມາທາງເຂດນີ້ ເຮົາກໍຈະເຫັນເພິ່ນເກັບແຄມ. ເພິ່ນຢ້ານ ຢ້ານຫຍັງ? ເພິ່ນຢ້ານບໍ່ໂນດ. ກຳລັງຊ່ອຍແມ່ເຮັດແຄມຢູ່ ເກັບແຄມ ເກັບແຄມໄປຂາຍ ຊ່ອຍກັນຄົນລະໄມ້ຄົນລະມືເນາະ. ກ່ອນຊິໄດ້ເງິນ 10,000 20,000 ບໍ່ໄດ້ງ່າຍພີ່ນ້ອງເອີຍ. ມາເຂດນີ້ກໍເຮັດແບບຊີ້ແຫຼະ ການຫາເງິນຫາຄຳເພິ່ນຕາມລະດູການນະ. ທາງນັ້ນຢ້ານບໍ່ໂນດແລ້ວ. ໂອ້ ອັນນີ້ເສົາທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມ. ຜົວເມຍຊ່ອຍກັນ ຄອບຄົວຊ່ອຍກັນພີ່ນ້ອງ ກໍຈະໄດ້ເງິນ 10,000 20,000 ທາງນີ້. ໂອ້ ຍາກລຳບາກ ໄປເອົາແຄມຢູ່ຫົວພູພຸ້ນໄດ້ເນາະ ເຢິງເນາະ. ແຄມສວນ ປູກເອົາ. ໂອ້ ໃຄຢູ່ທາງນີ້ມີສວນປູກ ໃກ້ໆນີ້ເນາະ. 1 ປີມີເທື່ອໜຶ່ງ ປະມານເດືອນນີ້ກໍໝົດແລ້ວແມ່ນບໍ່? ຟ້າວເລັ່ງເກັບໄວໆ ຢ້ານມັນແກ່ພີ່ນ້ອງ. ເກັບມາແລ້ວມາຕາກແຫ້ງແລ້ວກໍຂາຍ. ຝົນຕົກແລ້ວອອກ ເຫັນບໍ່ ແຄມ. ຫາກຊ່ວງນີ້ກໍຄືຊ່ວງທ້າຍໆແລ້ວແຫຼະ ຄືຊິບໍ່ມີແລ້ວແຫຼະ ໝົດແລ້ວບັດນີ້ ໝົດເດືອນ 2 ນີ້ກໍຄືບໍ່ມີແລ້ວເນາະ. ຂອບໃຈເດີ. ເຈົ້າ. ເຈົ້າ. ຕໍ່ໄປພີ່ນ້ອງ. ອາເຈົ້າບໍ່ອັນນີ້? ເຈົ້າ. ອາເຈົ້າບໍ່? ໂອ້ ເຈົ້າໝົດເລີຍສາມຄົນນີ້. ໂອ້ ອັນນີ້ນາຍ. ໂອ້ ອາເຈົ້ານີ້ຄືລູກ ຄືຫຼານເຈົ້າເພິ່ນນະ. ນາຍນີ້ ນາຍນີ້ແມ່ນຫຍັງກໍນາຍນີ້? ນາຍນີ້ ພີ່ນ້ອງບໍ່? ລູກພີ່ນ້ອງບໍ່? ນາຍ. ນາຍນີ້ ຄືຜູ້ນັ້ນນາຍ. ນາຍ. ບ່າວໂນດກໍບໍ່ຮູ້ພາສາເພິ່ນຄືກັນ ເພິ່ນກໍບໍ່ຮູ້ພາສາບ່າວໂນດຄືກັນ. ເອົາໆໆ ຂອບມຸກຂອບໃຈ. ອີ່ພໍ່ສະແງດເນາະ ຢູ່ຄົນດຽວບໍ່? ໂອ້ ຊາຍໂສດ ຢູ່ຄົນດຽວ. ອັນນີ້ເຮືອນອີ່ພໍ່? ຢູ່ຜູ້ດຽວ. ຢູ່ຜູ້ດຽວເລີຍ. ຢູ່ຜູ້ດຽວ. ອັນນີ້ຄືເຮືອນເພິ່ນເດີພີ່ນ້ອງ. ອັນນີ້ເພິ່ນຢູ່ຜູ້ດຽວເພິ່ນເນາະ. ທາງເທິງເຮືອນກໍຊິຄືເຫັນແບບຊີ້ແຫຼະ. ລູກຂໍຖ່າຍໜ່ອຍເດີ. ໂດຍ. ຢູ່ເຮືອນຢູ່ຊານຜູ້ດຽວ. ໂອ້ ອັນນີ້ງວຍເດີເນາະ. ນ້ຳດື່ມ ນ້ຳດື່ມກໍຄືເອົານ້ຳບາດານນັ້ນແຫຼະເນາະມາກິນເນາະ. ບໍ່ໄດ້ຕົ້ມບໍ່? ບໍ່. ກິນເລີຍ ງວຍເລີຍ. ເຮືອນຢູ່ຄົນດຽວພີ່ນ້ອງ ອາຍຸບັ້ນປາຍຊີວິດ ຢູ່ໃກ້ໆກັບລູກຫຼານນີ້ແຫຼະ ແຕ່ວ່າເພິ່ນເຮັດເຮືອນອອກມາກໍຄືເຮັດຢູ່ຄົນດຽວເພິ່ນເນາະ. ແລະນີ້ເພິ່ນກຳລັງໜຶ້ງເຂົ້າຢູ່ ໜຶ້ງເຂົ້າ. ອັນນີ້ຄືເຮືອນຄົວເພິ່ນເດ້ ເພິ່ນຈະບໍ່ໄດ້ເອົາຂຶ້ນເທິງເຮືອນ. ເຮືອນຄົວນີ້ບໍ່ໄດ້ຢູ່ເທິງເຮືອນບໍ່? ຢູ່ລຸ່ມນີ້ບໍ່? ຢູ່ລຸ່ມນີ້ເລີຍ. ຢູ່ນີ້ເລີຍ. ເອົາສັງກະສີເອົາແອ້ມໄວ້ນີ້. ອັນນີ້ຄືເຮືອນຄົວເພິ່ນນະພີ່ນ້ອງ ເຫັນບໍ່? ຄືເຮືອນຄົວເພິ່ນເນາະ ເອົາສັງກະສີແອ້ມໄວ້. ໂອ້ ລົມເນາະ ສະແງດເນາະພໍ່ເນາະ. ເດິກໆມານີ້ໜາວຂະໜາດເລີຍ ເຫັນບໍ່ນີ້? ໂອ້ ໜາວ ເອົາ ເຮືອນນີ້ກໍຄືເຫັນພີ່ນ້ອງເອີຍເນາະ ຊາວບ້ານເຂົາເຈົ້າຢູ່ແບບຊີ້ ຫຼັງຈາກທີ່ວ່າຢູ່ເມຍຕາຍປະບໍ່ ຫຼືວ່າລູກຫຍັງສ້າງຄອບຄົວໄປຈົນໝົດແລ້ວ ຜູ້ເຖົ້າມັກສັນໂດດ ເພິ່ນກະເຮັດເຮືອນຢູ່ແບບຊີ້ ລູກຫຼານນີ້ແຫຼະເຮັດໃຫ້ຢູ່ພີ່ນ້ອງເນາະ ຢູ່ຜູ້ດຽວ. ຖ້າວ່າຊິຕໍ່ຫ້ອງກໍບໍ່ຕໍ່ໄດ້ ທາງນີ້ເຂົາບໍ່ຕໍ່ເປັນຫ້ອງຄືເຮືອນເຮົາໄດ້ພີ່ນ້ອງ ເຂົາຈະເຮັດເປັນເຮືອນອີກຫຼັງໃໝ່ໃຫ້ ກໍຢູ່ໃກ້ໆກັບລູກກັບຫຼານແຖວເຂດນີ້ນະ. ອັນນີ້ໄປຕັກນ້ຳ ໂອ້ ຕັກຢູ່ໃສລະ? ໄປຕັກນ້ຳ ໂອ້ ຕັກນ້ຳຢູ່ທາງເຂດຊົນນະບົດນີ້ ເດັກນ້ອຍເຂົາຈະຮຽນຮູ້ເຮັດວຽກ ຜູ້ຍິງນີ້ເຂົາຈະຮຽນຮູ້ການເຮັດວຽກ ກໍຄືການໄປຕັກນ້ຳ ການໜຶ້ງເຂົ້າ ດັງໄຟຕ່າງໆເນາະ ກໍຄືເປັນໜ້າທີ່ຂອງເດັກນ້ອຍເນາະ ໃນຊົນນະບົດລາວເຮົານະ. ນີ້ແມ່ນການຮຽນຮູ້ຂອງເດັກນ້ອຍເຂົາ. ເອົາ ໄປເບິ່ງເຂົາຕັກນ້ຳຊະກ່ອນພີ່ນ້ອງເອີຍ. ອັນນີ້ມາແຕ່ເປີຍເດີບໍ່? ມາແຕ່ເປີຍເດີ ມາແຕ່ອາບນ້ຳ. ໄປເປາະ ໄປເປາະ ເປາະກໍຄືຍ່າງ ຍ່າງໄປ. ຕຸກນ້ຳເຂົາເຈົ້ານີ້ ແຕ່ກ່ອນນີ້ເຂົາຈະໃຊ້ໝາກນ້ຳເຕົ້າເດ້ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ເຂົາກໍຊິໃຊ້ເປັນຕຸກນ້ຳມັນເຄື່ອງແບບຊີ້ແຫຼະເນາະ ໄປຕັກນ້ຳນະ. ອາຍຸນີ້ປະມານບໍ່ຮອດ 10 ປີເດ້ນີ້ນະ ເຂົາມາຕັກນ້ຳ. ໂອ້ ອີ່ຫຼ້າມາຕັກນ້ຳຢູ່ນີ້ບໍ່? ໂອ້ ບັງຕັກນ້ຳເພິ່ນ. ໂອ້ ຕັກນ້ຳຢູ່ນີ້. ງວຍເດີບໍ່ໂຕນີ້ນະ? ນ້ຳດື່ມ. ໂອ້ ຕັກຢູ່ນີ້ໄດ໋ພີ່ນ້ອງ. ຫວ່າງອາບນ້ຳເຂົາ ຄັນແມ່ນເຂົາບໍ່ໃຊ້ນ້ຳບາດານ ເຂົາກະໃຊ້ນ້ຳອັນນີ້ແຫຼະເນາະ. ພຸ້ນ ໄປຕັກຢູ່ໃນພຸ້ນນະ. ໂອ້ ຫວ່າງຕັກນ້ຳຂອງນ້ອງໆເຂົາ. ເປັນແມ່ນ້ຳທີ່ວ່າໄຫຼມາແຕ່ພຸ້ນແຫຼະພີ່ນ້ອງ ຈຸດຊຸມພະບັງພຸ້ນເນາະ. ຕັກເອົາຢູ່ພຸ້ນ ຕັກໃຫ້ເຕັມສີ່ຕຸກ ແລ້ວກະແບກເມືອເທື່ອລະໜ້ອຍເນາະ. ຖ້າວ່າຊິເອົາໜັກກວ່ານີ້ກະເອົາບໍ່ໄດ້ພີ່ນ້ອງເອີຍເນາະ. ອາຍຸຍັງນ້ອຍໆ ຍັງໂຕນ້ອຍໆ ຊິແບກໜັກບໍ່ໄດ້. ນີ້ຄືການຮຽນຮູ້ຂອງການເຮັດວຽກຂອງເດັກນ້ອຍໃນຊົນນະບົດນະ. ຕັກເອົາເທື່ອສອງຕຸກ. ໂອ້ ຍ່າງໄປເອົາອີກສອງຕຸກເນາະ. ໂອ້ ຖືວ່າເຂົາເຈົ້ານີ້ບໍ່ໄດ້ງ່າຍນະ ເປັນເດັກນ້ອຍໃນຊົນນະບົດນີ້ກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ. ການຫາເງິນຫາຄຳກໍຫາຕາມລະດູການ ລ້ຽງລູກກໍລ້ຽງລູກຕາມຮົ້ວຕາມສວນຕາມເຮືອນຕ່າງໆ ພີ່ນ້ອງເນາະ. ເຄື່ອງຫຼິ້ນຂອງກິນຕ່າງໆນີ້ອາດຈະບໍ່ມີຫຼາຍເນາະ ອາດຈະບໍ່ມີຫຼາຍ. ເປັນຂະໜອກຂະໜົມນີ້ ເດັກນ້ອຍໃນຊົນນະບົດນີ້ບໍ່ໄດ້ສຳຜັດ ດົນໆຈຶ່ງໄດ້ກິນເທື່ອໜຶ່ງພີ່ນ້ອງເອີຍ. ເນາະ ດົນໆຈຶ່ງໄດ້ກິນເທື່ອໜຶ່ງ. ຕາກເອົາແລ້ວ. ນ້ຳນີ້ເປັນນ້ຳສະອາດສຳລັບຊາວບ້ານເຂົາເຈົ້າເນາະ ແຕ່ວ່າສຳລັບເຮົາແລ້ວນີ້ກິນບໍ່ໄດ້ແລ້ວພີ່ນ້ອງເນາະ ຕ້ອງໄດ້ຕົ້ມຊະກ່ອນ ຄັນແມ່ນກິນກໍຕ້ອງ ຫຼືວ່າເອົາຜ່ານເຄື່ອງກັ່ນຕອງຊະກ່ອນ. ແລ້ວກໍແບກເມືອນະ ບາດນີ້ ຈັກແກ້ວລະ ຂະໜົມ ຈັບເອົາ ຊິແບກນ້ຳເມືອແລ້ວ. ເອົາລູກ ເອົາ ເອົາໃຫ້ຜູ້ນີ້ກ່ອນ ໃຫ້ນ້ອງນີ້ກ່ອນ ເອົາ ຈັບເອົາລູກ. ອາດຈະບໍ່ໄດ້ບອກບໍ່ໄດ້ສອນຫຍັງແຫຼະພີ່ນ້ອງເອີຍເນາະ ເອົາໂນດກັບຟ້າວແດ່. ເອົາ ມາແມ່ລູກ. ອັນນີ້ ມາໄວ ບ່າວຊິເມືອແລ້ວໄດ໋ນີ້. ມັນມີບໍ່ຫຼາຍພີ່ນ້ອງເອີຍ ຍາຍມາເດັກນ້ອຍນີ້ ເຂດນະກໍຈັກໝົດແຫຼະພີ່ນ້ອງເອີຍ. ນີ້ກໍຄືວິຖີຊີວິດໃນຊົນນະບົດຂອງບໍ່ວ່າຈະເປັນຜູ້ໃຫຍ່ເດັກນ້ອຍຕ່າງໆ ເຮົາມາຍາມແລງແບບຊີ້ ເຮົາກໍເຫັນກິດຈະກຳເພິ່ນເຮັດຫຼາຍໆຢ່າງເນາະ. ສ່ວນຫຼາຍເຂດເດັກນ້ອຍໃນເຂດນີ້ນີ້ ຈະຮຽນຮູ້ໃນການເຮັດໄຮ່ເຮັດສວນພີ່ນ້ອງ ຊ່ອຍວຽກພໍ່ແມ່ຕ່າງໆ ກໍແມ່ນເຂົານີ້ແຫຼະເນາະ ໃນການເຮັດວຽກໃດ໋. ສຳລັບເຮົາແລ້ວ ຄິດເຫັນແຕ່ສະໄໝຍຸກ 50 ປີກ່ອນພີ່ນ້ອງເນາະ 50 ປີກ່ອນ ຢູ່ທາງເຂດເມືອງເຮົາກໍແນວນີ້ຄືກັນ ແຕ່ວ່າມາໃນປັດຈຸບັນນີ້ກໍບໍ່ມີແລ້ວແຫຼະ ໃນທາງເຂດເມືອງເຮົານີ້ນະເນາະ ທີ່ວ່າຈະມາແບກນ້ຳແບບຊີ້ພີ່ນ້ອງເອີຍເນາະ ເພາະວ່ານ້ຳຍັງກໍມີຄວາມຈະເລີນໝົດແຫຼະ. ເອົາ ພີ່ນ້ອງ ບ້ານນີ້ກໍຄືບ້ານລາວນະ ໝູ່ບ້ານລາວເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເຂດຈຸດສຸມພະບັງພີ່ນ້ອງເນາະ ຈຸດສຸມພະບັງ ຈຸດສຸມລາດຫໍ ຂອງເມືອງເຊໂປນ ແຂວງສະຫວັນນະເຂດນັ້ນເອງພີ່ນ້ອງເນາະ. ເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕຣີນະທາງນີ້ເນາະ. ການໃຊ້ຊີວິດຢູ່ທາງນີ້ກໍແບບລຽບງ່າຍ ເພິ່ງພາທຳມະຊາດສ່ວນຫຼາຍພີ່ນ້ອງເນາະ ເຮັດໄຮ່ເຮັດສວນ ແລ້ວກໍຂາຍເຄື່ອງຫັດຖະກຳຕ່າງໆ ບໍ່ວ່າຈະເປັນກະໂຕກເຂົ້າພີ່ນ້ອງເນາະ ຕິບເຂົ້າເນາະ ຫຼືວ່າຈະເປັນຊຸມໄກ່ພີ່ນ້ອງ ທາງນີ້ເຂົາຈະສານຂາຍນະ ຖ້າວ່າມີຄົນຊື້ເຂົາກໍຂາຍໃຫ້ພີ່ນ້ອງເອີຍເນາະ. ເອົ້າ ຄ່ອຍຄ່ຳຍາມແລງມາແລ້ວພີ່ນ້ອງ ບ່າວໂນດກໍຈະໄດ້ເດີນທາງຕໍ່ເນາະ. ກ່ອນຈະເດີນທາງກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. EP ນີ້ຂໍລ່ຳລາໄປກ່ອນ ບາຍບາຍພີ່ນ້ອງ.